ເຈົ້າເນາະ ກະມາເຂົ້າສູ່ໄລຍະນີ້ນະ ຖືວ່າຕາມຄຳສັນຍາທີ່ຕົກລົງກັນໄວ້ກັບວ່າ ທາງມີສິນລະປິນ ກໍຄືທາງອ້າຍສຸລິກອນເຮົານີ້ ຊິມາຮ່ວມທາງລາຍການມ່ວນແທ້ບ້ານເຮົາ ແລ້ວກະມື້ນີ້ເນາະ ກໍຖືວ່າມາເຫັນແລ້ວເນາະ ໃຫ້ທາງອ້າຍເພິ່ນແນະນຳໂຕກັນສາກ່ອນເດີ. ກ່ອນອື່ນກໍສະບາຍດີແຟນເພງເນາະ ແລ້ວກໍທຸກໆທ່ານ. ມື້ນີ້ກໍຂອບໃຈທາງພິທີກອນເນາະ ໃຫ້ກຽດມາຮ່ວມທາງລາຍການ ຖືວ່າແບບຕື່ນເຕັ້ນ ບອຍຕະມາກໍ ຖືວ່າມື້ນີ້ໃນນາມສິນລະປິນເນາະ ຂ້າພະເຈົ້າກໍ ນິກອນ ຄຳແສນສຸກ ບາງທ່ານອາດຊິຮູ້ດີ. ລົມທາງສິນລະປິນເຮົາຈັກໜ້ອຍບໍ່ອ້າຍ? ບໍ່ຮູ້ເພິ່ນແດ່ ຢາກຟັງເພງຢູ່ວ່າ ສາວທຸລະຄົມ. ໂອ້ ແມ່ນບໍ່? ເອົາສາວທຸລະຄົມບໍ່? ໂດຍ ເອົາເພງຫຍັງອີກຕື່ມ? ໄດ້ຍິນແບບນີ້ນີ້ກໍດີໃຈແລ້ວເນາະ ມີແຟນເພງຕິດຕາມກໍດີໃຈຫຼາຍແລ້ວ ຖືວ່າເປັນລາງວັນສຸດໆຂອງສິນລະປິນ ກໍຄືກຳລັງໃຈ ແລ້ວກໍມີແຟນເພງຕິດຕາມ ກໍຖືວ່າເປັນໂຊກດີສຸດໆຂອງສິນລະປິນແຕ່ລະຄົນ ຖືວ່າສິນລະປິນກໍຕ້ອງການຈັ່ງຊີ້. ຈະນັ່ງຫຼືນອນໄດ້ແຕ່ອາມອງ ເຫັນໜ້າຕາ ລາວໄຫຼຍາວລົງໃນຈອກ ແລ້ວກໍຖອກລົງຄໍບໍ່ທະວິນ. ຜູ້ລາປາກເຊ ເອົາໄວ້ເອງາມຕາ ຜູ້ພາເຄີຍຖະໜອມ. ກະແມ່ຄ້າທາງອ່ອນອີກ ທາງອ້າຍເພິ່ນຂໍເຂົ້າມາ. ເຈົ້າ ເຈົ້າ. ກໍເປີດຍາວໆກັນເລີຍເນາະ. ໃຈອ້າຍອາວອນໄດ້ພົບບັງອອນ ແມ່ຄ້າສາວ. ເຊົາໆໆ ຈັກໜ້ອຍນັກຮ້ອງຊິບໍ່ກ້າຮ້ອງເລີຍ. ຮ້ອງສູນ ອັນນັ້ນເຈົ້າຂອງຜົນງານສຽງເພງເພິ່ນ. ພິທີກອນຮ້ອງແລ້ວ ຈັກໜ້ອຍນັກຮ້ອງບໍ່ກ້າຮ້ອງ. ສະບາຍດີ. ສະບາຍດີ. ເຮັດຫຍັງຢູ່ເນາະ? ກິນເຂົ້າກິນນ້ຳແລ້ວບໍ່? ໂອ້ ກິນແລ້ວ. ກິນຮອບສອງບໍ່ໄດ້. ກິນເພື່ອນັກຮ້ອງກັບພິທີກອນເດີ ກັບໂຄສົກ ກັບພິທີກອນເດີ. ສາວປາກທາງ ອຸກອັງຜິດຫວັງລໍຄອຍ. ປີ້ງໄກ່ນາປົງແກ້ມກັບເຫຼົ້າຂາວເມືອງຄົງ ເມົາແລ້ວ. ຜົມດຳໆ ອ້າຍຮ້ອງວ່າງາມເປັນໜຶ່ງ. ເຈົ້າ ມອບໄປແລ້ວເດີເນາະ ສີ່ຜົນງານສຽງເພງ ມີເພງອ້າຍເພິ່ນກໍຄືສາວຜົມທອງ. ຜົມດຳໆ ນ້ອງສາວມາທຳໃຫ້ມັນດອນ. ພິທີກອນເອົາອີກລະ ເອົາກ່ອນອີກລະ ມັນເປັນປົກກະຕິເນາະ ເຮັດໃຫ້ງຳສິນລະປິນເລີຍມື້ນີ້. ໂອ້ຍ ບໍ່ເປັນຫຍັງເນາະ ຄົນລະຢ່າງກັນ. ນ້ອງນີ້ກະເປັນຊີ້ທຸກມື້ແຫຼະ ລາຍການມ່ວນແທ້ບ້ານເຮົາ. ໂອເຄ ກໍຖືວ່າມ່ວນເນາະ. ແມ່ນ ເປັນໄດ້ຟີລໜຶ່ງ ເປັນບັນຍາກາດໜຶ່ງທີ່ແບບ ນັກຮ້ອງຄືຂ້າພະເຈົ້າກໍບໍ່ເຄີຍມາແບບລາຍການສົດໆແບບນີ້ ແບບຊິຮູ້ສຶກແບບຕື່ນເຕັ້ນຕະຫຼອດລາຍການເລີຍ ແບບ ແມ່ນບໍ່? ແມ່ນ ມີແຕ່ເຄີຍໄປແຕ່ລາຍການທີ່ເຂົາເຈົ້າອັດແລ້ວເອົາໄປອອກອາກາດເນາະ. ແຕ່ວ່າລາຍການຕົວນີ້ຖືວ່າເປັນລາຍການສົດ ເປັນໂຊກດີທີ່ນິກອນເນາະ ໄດ້ມາລົມ ໂອ້ລົມກັບແຟນເພງສົດໆ ຖືວ່າມື້ນີ້. ຊັ້ນໆເນາະ ມາເຂົ້າເລື່ອງກັນເລີຍດີກວ່າເນາະ. ເຈົ້າ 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 ເຈົ້າ. ເຄີຍໄປໃສມາແດ່ ໄປຈັກເທື່ອ ອີ່ຫຍັງ ກະອະທິບາຍແຈ້ງໄດ້ບໍ່? ຄັນໄປໃສມາແດ່ນີ້ຈື່ບໍ່ໄດ້ເວີຍ. ດຽວເວົ້າຫຍອກເນາະ ຖືວ່າມື້ວານນີ້ກໍໄປໄທມາ. ໄປໄທ ວ່າມີແຟນເພງ ຫຼືວ່າແຟນລາຍການນີ້ມາທາງປະເທດລາວແບບນີ້ເນາະ ຢາກໃຫ້ທາງອ້າຍນິກອນໄປຫຼິ້ນ ຮ້ອງເພງໃຫ້ຟັງບໍ່ ຫຍັງ ໄດ້ເລີຍ ໄດ້ເລີຍ ໄດ້ເລີຍ. ດຽວຊິຝາກເບີໄວ້ທາງນຳພິທີກອນເລີຍ ຂຶ້ນໜ້າຈໍເລີຍເນາະ. ໄດ້ ໄດ້ ເນາະ ເບີສ່ວນໂຕ ແຕ່ມັນບໍ່ເປັນສ່ວນໂຕເນາະ ຖືວ່າ ມັນເປັນຈັ່ງໃດ ເບີສ່ວນໂຕ ມັນເປັນສ່ວນໂຕ ຄ້າຍໆວ່າເບີສ່ວນໂຕ ແຕ່ວ່າຢາກໃຫ້ຫຼາຍໆຄົນຮູ້ ແຕ່ມັນບໍ່ເປັນສ່ວນໂຕ ແບບຢາກຝາກໄວ້ເລີຍເນາະ ຖືວ່າຂໍເບີທາງ ຢາກໃຫ້ສຸລິກອນໄປຮັບ ເອົາ ເຈົ້າ ກະກຽມບໍ່ໄດ້ເນາະ. ເອົາເບີ ປາກກາ ເບີສຸລິກອນເປັນເບີດຽວ ແລ້ວກະເບີນີ້ກະໃຊ້ຕະຫຼອດເນາະ ຖືວ່າຄັນຍັງຢູ່ລາວກະຖືວ່າຕິດຕໍ່ໄດ້ເລີຍ. ບາງເທື່ອຄັນຕິດຕໍ່ບໍ່ໄດ້ກະແມ່ນເດີນທາງໄປວຽກ ໄປຫັ້ນໄປນີ້. ໂອ້ ກະດຽວເອົາຖືກບລັອກແລ້ວຊັ້ນເນາະ. ບໍ່ ບໍ່ໄດ້ບລັອກ ເພາະວ່າເຮົາເຕີມເງິນຍາມໃດກະໃຊ້ໄດ້ຍາມນັ້ນເນາະ ມັນບໍ່ເປັນເບີລາຍເດືອນ. 02055208416 ເນາະ ອັນນີ້ເປັນເບີທີ່ວ່າໂທໄດ້ເລີຍ ບໍ່ແມ່ນເບີຂີ້ຕົວະ ບໍ່ແມ່ນເບີຫຍັງ ຕິດຕໍ່ຫາໄດ້ ໄປຮ່ວມງານ ໄປສ້າງບັນຍາກາດ ໄປຮັກໄປແພງ ກໍຖືວ່າຍິນດີ ແລະກໍເປັນກຽດສຳລັບຂ້າພະເຈົ້າເນາະ. ຍິນດີ. ຖ້າຫາກວ່າໂທບໍ່ຍາກ ໂທຍາກກວ່ານີ້ກໍລອງກວດສອບເບິ່ງວ່າເງິນທີ່ໂທນັ້ນພຽງພໍຫຼືບໍ່. ບາງທີນີ້ກໍຮັບຄືກັນ ມີຄົນຮັບເນາະ. ເຈົ້າ. ເປັນຜູ້ຍິງຮັບ. ເຈົ້າ. ຂໍອະໄພ ມູນຄ່າໂທຂອງທ່ານບໍ່ພຽງພໍ ເພິ່ນວ່າເດ້. ເວົ້າ ພິທີກອນນີ້ເວົ້າໃຫ້ນັກຮ້ອງຕົກໃຈເລີຍ. ເອົາເນາະ ມາຮອດນີ້ກະ ເບິ່ງເວລານາທີ ແລ້ວກໍມາຮອດໜ້າເວລາທີ່ທາງແຟນເພງນີ້ຢາກເຫັນຢາກຟັງບາດນີ້ນະ. ເຈົ້າ. ເປັນເວລາຂອງທາງອ້າຍນິກອນນີ້ ໂຊສຽງສົດຈັກບາດໜຶ່ງ ໃຫ້ທາງແຟນລາຍການເຮົານີ້ໄດ້ຟັງກັນສົດໆເນາະ. ເຄ ກໍຖືວ່າກ່ອນຊິຟັງສຽງສົດກັນ ກໍຂໍໂທດຂໍອະໄພທາງແຟນເພງກ່ອນເນາະ. ຄັນຖືວ່າອັນໃດຜິດພາດ ກໍຖືວ່າຢ່າສູ່ເຊົາຕິດຕາມກັນເດີເນາະ. ເອົາ ຊິມອບໃຫ້ແຟນເພງເດີ ສົດໆຈາກສຽງ ແລ້ວກໍຈາກໃຈ. ໃຈອ້າຍອາວອນ ໄດ້ພົບບັງອອນແມ່ຄ້າສາວ ອ້າຍນີ້ຫຼົງມັກເຈົ້າ ແມ່ຄ້າສາວຄົນງາມທ່າງອນ ງາມຈິງໆນ້ອງ ແນມເບິ່ງໃສກໍອອນຊອນ ຫຼືເຈົ້າມີຄູ່ສອນ ຢູ່ຄຽງໝອນເຈົ້າແລ້ວຫຼືຍັງ? ຍາມໄດ້ພົບນວນ ຍິ່ງຄ່ຳຍິ່ງຄວນ ຈິດໃຈເຫຼືອ ອ້າຍບໍ່ເຄີຍຮັກໃຜເທື່ອ ຢາກໄດ້ນວນເນື້ອມານອນແນບຂ້າງ ຈະມອບໃຈອ້າຍ ຂໍນອນຕາຍແນບຕັກນາງ ນ້ອງຢ່າຫຼົບໜ້າເມີນໝາງ ຈະຂໍຮັກນາງຕະຫຼອດຕາຍ. ເປັນຄົນປົກກະຕິກໍເປັນຄົນແຮບໆເນາະ ເປັນພື້ນຖານ ແຕ່ວ່າຖືວ່າບໍ່ໂດນຫຼາຍເນາະ ເຈົ້າ ຖືວ່າໂອ້ລົມມາຫຼາຍເຕີບ ມີຫຍັງຈະຝາກກັບທາງແຟນລາຍການບໍ່ນີ້? ກໍຄັນຊິຝາກແທ້ໆ ກໍຢາກຝາກຫຼາຍຢູ່ເນາະ. ຝາກໃຫ້ ຢາກ ມື້ນີ້ກໍໄດ້ ຢາກ ຄັນຊິຝາກຢ່າງອື່ນ ຄັນຝາກແທ້ໆ ຢາກຝາກຕົວເອງໃຫ້ໄດ້ໄປພໍ້ແຟນເພງເນາະ. ກ່ອນອື່ນກະ ນິກອນມື້ນີ້ມາກະຂອບໃຈທາງພິທີກອນລາຍການໂອ້ເມືອງລາວເນາະ ທີ່ໃຫ້ກຽດມາຮ່ວມ. ນິກອນກະຢາກຂໍຝາກຜົນງານໃໝ່ພິເສດສຸດໆ ກະເປັນຊິງເກິນ ແຕ່ເປັນເພງໃໝ່ ແຕ່ງໃໝ່. ອໍ ໂຕນີ້ແມ່ນ ຜົວເກົ່າ ເຈົ້າ ສະແດງວ່າຢ່າຮ້າງກັນແລ້ວ. ຜົວເກົ່າແບບ ມັນຊິເປັນສະໄຕໃດ ຊິເປັນອອກມາແບບໃດ ແຕ່ວ່າເປັນເວີຊັນ ຂອງປະເທດລາວ ກະຜົນງານຂອງຄ້າຍເພງ TK ຊາວລາວ. ຝາກ ນິກອນຝາກຕິດຕາມ. ເຈົ້າ ມີເທື່ອໜ້າກະມີໂອກາດກະມາຢ້ຽມຢາມຕື່ມ. ເຈົ້າ ແລ້ວກະມາເລື້ອຍໆກໍໄດ້ເນາະ. ຂອບໃຈທາງພິທີກອນຄືກັນເນາະ ທີ່ໃຫ້ກຽດເນາະ. ມາແລ້ວຮູ້ສຶກວ່າເປັນກັນເອງ ແລ້ວກະໄດ້ພໍ້ແຟນເພງແບບສົດໆ ຈັ່ງຊີ້ກະຖືວ່າຜ່ານແຟນເພງເປັນພະຍານເນາະ. ຕ້ອງຢາກມາອີກເນາະ ກະຖືວ່າ ຢາກມາອີກ ໄດ້ ຂອບໃຈທີ່ໃຫ້ກຽດອ້າຍໄດ້ມາອອກລາຍການສົດໆ ຈັ່ງຊີ້. ເພງໃໝ່ ເວລາທີ່ຂອງເຮົານີ້ກະໝົດອີ່ຫຼີແລ້ວເນາະ ບໍ່ຢາກຈາກກໍຕ້ອງໄດ້ຈາກໄດ້ເນາະ ກໍຈະຈາກກັນໄປ ຕ້ອງຂໍຂອບໃຈເນາະ ທ່ານຜູ້ຊົມເຮົາທຸກໆທ່ານເດີເນາະ ທີ່ໃຫ້ກຽດຕິດຕາມຊົມລາຍການມ່ວນແທ້ບ້ານເຮົາ ຕັ້ງແຕ່ຕົ້ນຈົນຈົບລາຍການເນາະ ແລະຂໍຂອບໃຈທຸກສຽງທຸກສາຍທີ່ໂທເຂົ້າມານຳເນາະ ໂອ້ລົມນຳຂ້ານ້ອຍແດ່ ແລ້ວກະນິກອນແດ່ ຖືວ່າມ່ວນຊື່ນອີ່ຫຼີເນາະ. ແລະທີ່ສຳຄັນຕ້ອງຂໍຂອບໃຈທາງບໍລິສັດມາລິມາເດີເນາະ ທີ່ເພິ່ນມອບໂອກາດດີໆແບບນີ້ ເພື່ອໃຫ້ທາງພວກຂ້ານ້ອຍແດ່ ແລ້ວກະທາງຜູ້ທີ່ເບິ່ງລາຍການນີ້ມີຄວາມສຸກເນາະ ແລະຂໍອວຍພອນໄຊໃຫ້ທາງພໍ່ແມ່ພີ່ນ້ອງເຮົານີ້ ຈົ່ງພົບພໍ້ແຕ່ສິ່ງດີໆເນາະ ບໍ່ເຈັບແລ້ວກໍບໍ່ຈົນ ແລະທີ່ສຳຄັນມີສຸຂະພາບທີ່ແຂງແຮງ ເພາະວ່າສຸຂະພາບນີ້ເປັນສິ່ງສຳຄັນເນາະ ອັນນີ້ກ່ອນເນາະ. ມີເງິນມີຄຳລົ້ນຟ້າ ແຕ່ວ່າສຸຂະພາບນີ້ບໍ່ໃຫ້ ນີ້ກະບໍ່ດີຄືກັນເນາະ ບໍ່ມີຄວາມສຸກເນາະ. ສຳລັບມື້ນີ້ ອານຸສິດພ້ອມກັບອານິກອນ ຕ້ອງຂໍລາທ່ານຜູ້ຊົມໄປກ່ອນ ພົບກັນໃໝ່ເປັນໂອກາດໜ້າ. ສຳລັບມື້ນີ້ ສະບາຍດີ ສະບາຍດີ ສະບາຍດີອ້າຍ ບາຍບາຍ.